ມື້ນີ້ຈະພາມາເບິ່ງສະຖານທີ່ພັກຜ່ອນຢ່ອນຂາບ່ອນໃໝ່ເນາະ ຢູ່ທີ່ເມືອງຈາງຈາໂຂ ແຂວງເຫີເປ ປະເທດຈີນ. ບ່ອນນີ້ຊື່ວ່າໝູ່ບ້ານຫ້ອມພູຫາຍໂຖ ຫຼືວ່າຫາຍໂຖວັນເລເນາະ. ວັນເລນີ້ກໍຄືມັນເປັນພື້ນທີ່ທີ່ຮາບພຽງທີ່ຢູ່ລະຫວ່າງກາງໜ່ວຍພູທັງຫຼາຍເນາະ. ເຊິ່ງກໍເປັນບ່ອນໜຶ່ງທີ່ເໝາະກັບການມາຍ່າງຫຼິ້ນກິນອາກາດສົດ. ຫຼາຍຄົນອາດຈະຢູ່ໃນຕົວເມືອງທີ່ມີຄົນຫຼາຍໆເນາະ, ເສົາອາທິດກໍອອກມານອກເມືອງ ຢູ່ກັບທຳມະຊາດ, ມາຍ່າງເລາະ, ມາພາຍເຮືອຫຼິ້ນ, ມາຖ່າຍຮູບຖ່າຍຮອຍລົງໂຊຊຽວ ຕາມກິດຈະກຳສະໄໝນິຍົມຂອງຄົນສະໄໝໃໝ່ເຮົາ. ຢູ່ນີ້ມີບໍລິການຫຼາຍອັນຫຼາຍແນວ, ທັງການຂີ່ມ້າຂີ່ລາເນາະ, ຍ່າງຊົມທຳມະຊາດ. ຈັບມືລູກຈູງມືຫຼານ ປະສານມືເມຍ ຍ່າງຄໍເຄຍກັບຊູ້ກັບແຟນຊັ້ນແຫຼະ, ແນວໃດຊິມ່ວນ. ມີລົດຈັກຄັນໜຶ່ງເນາະ, ບ່ອນໃດງາມໆ ເຮົາກະພາກັນໄປ. ອັນນີ້ເອີ້ນວ່າ work life balance ເນາະ. ແລະ ຢູ່ນີ້ເພິ່ນກະອອກແບບໃຫ້ເປັນທາງຍ່າງທີ່ສະດວກສະບາຍ, ໄລຍະທາງໄກສົມຄວນ, ຫຼາຍກິໂລແມັດເຕີບ. ຜູ້ໃດທີ່ບໍ່ຢາກຍ່າງກໍມີລົດໄຟນ້ອຍຈັ່ງຊີ້ໃຫ້ຂີ່ເນາະ ເພື່ອຊົມວິວ. ແລະ ນີ້ກໍຄືຕົວຢ່າງພໍ່ບ້ານທີ່ດີເນາະ, ໄປທ່ຽວຕ້ອງຫິ້ວເຄື່ອງ ແລ້ວກໍເປັນມືກ້ອງໃຫ້ເມຍພ້ອມ. ສຳຄັນເດ້ ສຳຄັນ ເມຍຕ້ອງໄດ້ຮູບງາມໆເນາະ. ທາງຊ້າຍນີ້ເປັນບ່ອນພັກດື່ມກາເຟ. ເສັ້ນທາງຍ່າງອ້ອມໝູ່ບ້ານຕົວນີ້ກໍຈະເປັນທາງປູຢາງແບບນີ້, ບັນຍາກາດຄ້າຍໆຢູ່ຕ່າງປະເທດເນາະ. ຖ້າຜູ້ໃດບໍ່ຢາກຍ່າງກໍມີລົດໄຟແບບນີ້ໃຫ້ຂີ່ສຳລັບຊົມວິວ. ລົດນີ້ເປັນລົດບໍລິການນັກທ່ອງທ່ຽວຢູ່ນີ້ເນາະ, ຂີ່ຟຣີເລີຍ ບໍ່ຕ້ອງເສຍເງິນ. ແລະ ທົ່ງຫຍ້າດ້ານຂວານີ້ເປັນລານສຳລັບກາງເຕັນ ຫຼືວ່ານັ່ງກິນເຂົ້າຊຸມແຊວກັນເນາະ. ຜູ້ໃດຢາກເອົາເຕັນມາກາງນອນກໍເອົາມາໄດ້. ໃຜບໍ່ມີເຕັນເພິ່ນກະມີເຕັນໃຫ້ເຊົ່າ. ຜູ້ໃດຢາກສຳຜັດບັນຍາກາດນອນກາງດິນກິນກາງຫຍ້າເນາະ, ຊົມເດືອນຊົມດາວໃນເວລາກາງຄືນ, ນອນຟັງສຽງຈິ້ງຫຼີດຮ້ອງ ກະສາມາດມານອນຢູ່ນີ້ໄດ້ຄ້າງຄືນເນາະ. ອາດຈະມີຈ່າຍຄ່າບໍລິການເລັກໆນ້ອຍໆເນາະ, ຈ່າຍຄ່າເຊົ່າເຕັນ. ວັນນີ້ຊິພາຍ່າງເຂົ້າໄປເບິ່ງບັນຍາກາດຢູ່ທາງກາງເດີ່ນເນາະ. ລະດູນີ້ກະເຂົ້າສູ່ລະດູໃບໄມ້ຫຼົ່ນແລ້ວເນາະ, ອາກາດກະເຢັນລົງແດ່ແຫຼະ, ປະມານ 20 ປາຍອົງສາ, ກະພໍດີຢູ່, ບໍ່ຮ້ອນບໍ່ໜາວ. ບັດນີ້ຊິພາເຂົ້າໄປແຖວບ່ອນທີ່ເປັນບ້ານເນາະ. ແຖວນີ້ສ່ວນຫຼາຍຈະເປັນຮ້ານຄ້າ, ຮ້ານອາຫານ ສຳລັບນັກທ່ອງທ່ຽວຜູ້ທີ່ຕ້ອງການຢາກມາຊອກກິນເຂົ້າກິນນ້ຳ ສຳລັບຜູ້ທີ່ບໍ່ໄດ້ກຽມອາຫານມາ. ບັນຍາກາດຄ້າຍໆຍ່າງຫຼິ້ນຢູ່ແຖວສະວິດເຊີແລນ. ສຳລັບຜູ້ໃດທີ່ຢາກອອກມາທ່ຽວຢູ່ນີ້ ກໍສາມາດຊອກຫາທົວຈາກປັກກິ່ງອອກມາບໍ່ໄກ ປະມານ 2 ຊົ່ວໂມງເນາະ ຂັບລົດອອກມາ. ຈະມີແບບຢູ່ມື້ດຽວ ຫຼືວ່າຈະຢູ່ແບບຄ້າງຄືນ 2 ມື້ກໍມີ. ແລະ ບ່ອນພັກນີ້ກໍມີໃຫ້ເລືອກຫຼາຍແບບ, ມີທັງແບບເປັນເຮືອນນ້ອຍແບບນີ້ ຫຼືວ່າຈະພັກແບບເປັນຕູ້ຄອນເທນເນີກໍມີເນາະ, ຫຼືຜູ້ໃດຢາກພັກຢູ່ເຮືອນພັກໃຫຍ່ແບບນີ້ກໍມີເນາະ, ແລ້ວແຕ່. ອັນນີ້ເລືອກມາແບບມື້ດຽວ, ເຊິ່ງຈະອອກແຕ່ປັກກິ່ງມາປະມານ 7 ໂມງເຄິ່ງ ແລ້ວກໍມາຮອດພີ້ປະມານ 9 ໂມງເຄິ່ງ. ກໍຈະມີເວລາທ່ຽວຕັ້ງແຕ່ 10 ໂມງເຊົ້າໄປຈົນຮອດ 4 ໂມງແລງ. ເອົາ ກໍຊິໄດ້ໂຈະຄລິບໄວ້ສ່ຳນີ້ເນາະ, ຈະຍ່າງຂຶ້ນໄປຂຶ້ນລົດເມ ແລ້ວກໍກັບປັກກິ່ງ. ພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.